ນີ້ເວລາ 4 ໂມງແລ້ວເນາະທຸກຄົນ. ພີ່ FC ເຮົາກໍຍັງບໍ່ທັນໄດ້ມາຮອດພີ່ນ້ອງ ເພິ່ນກຳລັງຮອດປາກເຊ. ແຊັດໄປມື້ນີ້ ຈັກມີໃຜມາກ່ອນໝູ່ບາດນີ້. ເອົາແລ້ວ ໄທບ້ານນອກມາແຕ່ໃສອັນນີ້? ເບິ່ງໜ້າເບິ່ງຕານີ້ດູໃຜອັນນີ້? ໂອ້ ແມ່ນເມຍເກົ່າຄຳແສງບໍ່ນີ້? ແມ່ນບໍ່? ເອົາ ຄືຍັງບໍ່ເລີກກັນຕອນນະ? ນ້ອງ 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 ນ້ອງບໍ່ນີ້? ໂອ້ຍ ພີ່ນ້ອງ ບ່າວຄຳແສງກັບເອື້ອຍລັດມາ. ວ້າ ຄືມາງຽບແທ້ເຮີ້ຍ ສັ່ງວ່າໃຫ້ຢ່າປາກ. ເບິ່ງແນ່ພີ່ນ້ອງ ຊາດຂີ້ຮ້າຍບ່າວຄຳແສງ ເບິ່ງນີ້ກວ່າ. ເອີຍ ຈະແມ່ນຂີ້ຮ້າຍຄັກ ວ່າແມ່ນອັນນັ້ນ ຄົນປ່າຢູ່ໃນປ່າ 30 ປີ. ມັນເຜົາຖ່ານ ແມ່ນບໍ່? ປາກໄດ້ເດີ ເອົາ ໃຫ້ປາກ ໂອເຄ ປາກໄດ້ ປາກໄດ້ ທຸກຄົນ. ອັນນັ້ນພີ່ຟຸກຍັງບໍ່ທັນໄດ້ຮອດເດີ ເພິ່ນ ເຮົາແຊັດໄປ ເພິ່ນວ່າກຳລັງຮອດປາກເຊ. ຊື່ຄຸ້ນໆນະ ເພິ່ນໜ້າຈະອັນນີ້ ຄຸ້ນໆ ອີ່ຫຍັງ ບໍ່ເຄີຍແຊັດກັບລາວຈັກເທື່ອ. ເຫັນບໍ່? ເອົາ ຈັ່ງໃດ FC ຂ້ອຍກໍເວົ້າເປັນຕົວທີບຕົວແດນດີ ຊິມາອືຍວ່າອີກ. ຈັກໜ້ອຍເຂົາກໍເຫັນຜູ້ຊາຍມາຢູ່ໃສກໍແຟນບ່າວສຸກບໍ່ ແຟນບ່າວສຸກບໍ່ ຕາຍເດີກູ. ກໍຊິວ່າເນາະ ມານອີ່ຫຼີເດ້ບ່າວສຸກ ນັບຕໍ່ກັນ ທຸກຄົນ. ອັນນີ້ ທີ່ເມືອງລາວ ທີ່ບ້ານພັກເມືອງຊະນະສົມບູນ. ຄລິບອັນນັ້ນຄືຊິໄປຄັກ ໃຫ້ FC ເຮັດຄອນເທັນນຳ ບ່າວສຸກ ຄັກເລີຍ ກວ່າແສນວິວໂລດ. ເຮັດແມ່ເຈົ້າ ເຮັດກໍໄປ ໄປເຮັດນຳກັນໄປ. ບໍ່ ເຂົາແຮ່ງຄອມເມັນວ່າເຮົາໄປກິນເຂົ້າມັນໄກ່ນຳກັນ ເຮັດຄອນເທັນເປັນແຟນນຳກັນແດ່ຕິ ກັບອາກ້ອຍໄປຕິ. ມື້ໜ້າກ່ອນ ຈະເປັນລັບຕິ ຂ້ອຍຊິລູກ. ບໍ່ເລີຍ ເຈົ້າແຫຼະລັບເນາະ. ກໍປ່ຽນກັນ. ບໍ່ ກ້ອຍລັບ. ພໍດີກູລຸເລີຍ ລິດຊິລ່ວງກູຕາຍ. ບໍ່ ເຈົ້າຊິຄ້າງຈັ່ງໃດເພິ່ງ ເຈົ້າຊິຄ້າງຈັ່ງໃດ? ສຸກ ເອົາຢາສຸກ ຍົດ ຍົດ ໂອ້ຍ ພໍດີຖືກສາກກູໂລດ ພໍດີກູຖືກສາກ. ມັນນະຊິດວງແຕກກວ່າ ເຮັດວຽກກັບລາວໄຫຼໂລດສຸກເອີຍ ເຮັດ ໄປລາມໂລດ. ໂອ້ຍ ອັນນີ້ ເພດັດ ເພດັດ ຄຳແສງໃຫຍ່ຢູ່ບໍ່? ຮະ? ຄຳແສງໃຫຍ່ຢູ່ບໍ່? ພໍໄດ້ຢູ່ ພໍໄດ້ຢູ່. 49 52 56 54 ເທົ່າໃດ? ກາງ ກາງ ສະແດງວ່າ 52 ໂອ້ຍ 52 ບໍ່? ຈັກແລ້ວວ່າບໍ່ເປັນເນາະ. ບໍ່ ຄຳແສງຂະໜາດເທົ່າໃດ? ເອື້ອຍລັດລະວ່າສ່ຳກາງລະວ່າ ສ່ຳກາງ 53 ເອົາ 54 ຕົວ 53 ກູຍາວ 18 ເຊັນ. ບັກຊີ 47 ບັກຊີ ໄອ້ຊີຂ້ອຍເຫັນນະ ຂ້ອຍຖ່າຍໄວ້ໃນຄລິບຢູ່. ອັນສຸກມັນເອີ້ນຊື່ຈະວ່າ ເດີພີ່ນ້ອງ ຜູ້ໃດຢາກເບິ່ງວ່າໃຜໃຫຍ່ກວ່າໝູ່ເດີ. ອາກ້ອຍໃຫຍ່ອັນດັບໜຶ່ງເນາະ ຄຳແສງທີສອງ ຄຳສີນີ້ທີໂຫຼຍ. ຢູ່ໃນຫົວທຽນ ຫົວໂຄມ ເຫັນບໍ່ຫົວທຽນ? ຂ້ອຍເຄີຍລັກຖາມອີນ້ອຍວ່າ ຍາວໆ ມັນວ່າຍາວໆ ຫົວໂປ. ເວົ້າໃຫ້ຄິດຮອດ ເວົ້າໃຫ້ຄິດຮອດບໍ່ຈັກ. ຍາວບໍ່ຍາວ 18 ເຊັນ 18 ເຊັນ. ມັນຊິບໍ່ສ່ຳຫຼັກຫົວບໍ່ 18 ເຊັນ. ອັນນີ້ 20 ເຊັນ ກໍຊິປະມານນີ້ ປະມານນີ້. ຕາຊິບໍ່ເຫຼືອກບໍ່ສາວນ້ອຍ? ເຄິ່ງໄມ້ບັນທັດຍາວແລ້ວ. ພໍຢູ່ບໍ່ ເຫຼືອຄູ່ດຽວ. ມື້ນີ້ພວກເພິ່ນພາກັນສາບເດີພີ່ນ້ອງ ບ້ານບ່າວນ້ອຍກໍໄດ້ ເພິ່ນຊິແລ້ວແລ້ວເດີ. ເຮັດໃຫ້ມັນແລ້ວຕົວນັ້ນເດີ ເຮັດໃຫ້ແລ້ວໂລດ. ບ່າວຄຳແສງມາຮອດກໍເຮັດຕິ ເຮັດວຽກຊ່ອຍກັນຕິ. ຈັ່ງເຊົາ. ຂ້ອຍເວົ້າຫຼິ້ນ ແມ່ນຢາກຮ້າຍເດ້ ໂດຍເບົາ. ທາງໃນອີ່ພໍ່ຕິດປະຕູຮຽບຮ້ອຍເນາະພີ່ນ້ອງ. ອັນນີ້ເພິ່ນຕິດປະຕູທັງເຂົ້າແລ້ວກໍອອກ. ນີ້ ອີ່ພໍ່ລາວຊິຕິດບາດນີ້ເນາະ ເປັນປະຕູໄມ້ເດີພີ່ນ້ອງ ປະຕູໄມ້ແນວນີ້ເລີຍ. ຕິດປະຕູແລ້ວ ສາບແລ້ວ ກໍຍັງປູກະໂດ ປູກະເບື້ອງ. ເພິ່ນຊິໜ້າຈະປູກະເບື້ອງກ່ອນບໍ່ ຫຼືວ່າຊິຝາກ່ອນ? ນີ້ຂະ ຂັ້ນຕອນຕໍ່ໄປຕີຝາ ຕີຝາແລ້ວກໍເດີນສາຍໄຟເນາະພີ່ນ້ອງ. ສາຍໄຟນີ້ໜ້າຈະເປັນຊ່າງສຸກເນາະ ເຮັດເດີນໃຫ້. ບ້ານຫຼັງນ້ອຍໆ ເດີນມື້ດຽວກໍແລ້ວແລ້ວພີ່ນ້ອງ ບໍ່ຍາກ. ມີແຕ່ໝູ່ກັນເອງເດີພີ່ນ້ອງ ເຮັດຊ່ອຍກັນ ບ້ານຫຼັງນີ້ ມີແຕ່ໝູ່ເພິ່ນເນາະ ມີແຕ່ສ່ຽວບ່າວນ້ອຍເຮັດ ແຕ່ອ້າຍເພິ່ນເຮັດ. ໃໝ່ແລ້ວ ຂ້ອຍບໍ່ໄດ້ເຮັດທົ່ວດີແລ້ວນີ້ ເຮືອນຫຼັງນີ້ ມັນບໍ່ໄດ້ເຮັດຫຍັງນະ ມັນໝົດປານນັ້ນ ມັນກໍມາເສີບນ້ຳ ແລ້ວກໍເອົາໝາກທຸລຽນມາເຍາະ. ບໍ່ແມ່ນ ຂ້ອຍຊິຖ້າເຮັດວຽກຫັ້ນນະເດ້ ຂ້ອຍຊິເດີນສາຍໄຟໃຫ້ມັນ ເບິດແລ້ວ. ບໍ່ໄດ້ກິນຈະໄດ້ ເອົາໃຫ້ກິນ ຄືບໍ່ກິນ? ຍັງ ຈະຄືບໍ່ກິນສະ? ທີ່ເອົາມາແຕ່ກິນນະ ໄວ້ໃຫ້ກິນຢູ່ໃນຕູ້ ຍ່າງມາກິນເອົາ ກິນເອົາ. ມັນນະ ມີແຕ່ໂລກເວດຕະດານຂ້ອຍກິນເທື່ອສະ. ກິນມັນກໍບໍ່ເປີດບໍ່ເຫຼືອອີກແລ້ວ ກິນກໍກິນນຳ ກິນນຳ ກິນນີ້ ຂອງແຊບເນາະ. ມັນໄປໄວ້ຢູ່ຕູ້ເຢັນຢູ່ບ້ານ. ຂ້ອຍເອົາເມືອໄວ້ແລ້ວ ຂ້ອຍຍັງວ່າ ໂອ້ ປານນັ້ນໃຫ້ມັນກິນນະ. ເອົາໄວ້ແຕ່ໝາກຫຳເທົ່ານີ້ແຫຼະ ໝາກກະລີ ທ່ຽວມາຈອບອັນນັ້ນບໍ່ ແມ່ນ ໝາກກອບນອກນຸ່ມໃນ. ເບິ່ງເດີພີ່ນ້ອງ ຕອນເຮົາເອົາໃຫ້ກິນບໍ່ກິນ ເພິ່ນຢ້ານວ່າມັນເບິດ ເຫັນບໍ່ແດ່? ເຂົາຍັງ ໂອ້ຍ ຖ້າໃຫ້ມັນອັນນີ້ ເຮັດກະກິນໂລດແຫຼະ ຢາກໃຫ້ກິນ ເຮັດຈະໄດ້ສະ ກິນໂລດແຫຼະເນາະ. ນຳມາກິນຢູ່ເຮືອນນະ. ເນາະ. ໄອ້ແສງໄປດຶບໄປໄດ້ ເຈົ້າຄືສັກຄືຂ້ອຍ ນີ້ໆ ແນວນີ້ຫາ ໄປດຶບແໝ່. ສັກກ່ອນເພິ່ນເຮີ້ຍ. ຢ່າວ່າສັກ ໄປດຶບ ໄປດຶບ. ເອົາກູ ສັກນຳໄດ້ ວ່າຊິໄປໃສ່ປ້າຫຍັງ ປ້າບ້ານເຮືອນບໍ່? ໄປດຶບແໝ່. ປ້າອັນຫຍັງ ປາດຸກ ເຮັດເປັນຫຍັງອອກ ໄດ້ ມັນຢາກໃຫ້ໝູ່ທາມາໃສ່ຂອງເຈົ້າເລີຍ. ມັນຫາ ເອົາຊິເຮັດເປັນຫຍັງອອກໃຫ້ເປັນ ປາຄຳແສງເພິ່ນສັກລາຍຄືຂ້ອຍເດີພີ່ນ້ອງ ແຕ່ວ່າຂອງຂ້ອຍງາມກວ່າ. ໂຊມັນແດ່ ມັນຍັງບໍ່ໄດ້ເຫັນ. ບໍ່ ໃສ່ເບິ່ງ ເປີດເບິ່ງ ເປີດເບິ່ງ. ບໍ່ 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 ຈັບກ້ອງໃຫ້ແດ່. ຫາແນວເວົ້ານະ ເພິ່ນຢາກໃຫ້ຮອດ 15 ນາທີນະ ເສຍລົງ. ຢາກໃຫ້ ເອົາ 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 ມານັ່ງເບິ່ງອະ. ເດ້ຫຼາຍ ເປີດ ເປີດໃນພຸ້ນ. ອ້າວ ເປີດແລ້ວ FC ຂ້ອຍເປີດຈົນເມື່ອຍແລ້ວ. ຍັງອັນນີ້ມີແຕ່ ນີ້ ເຫັນບໍ່? ງາມບໍ່? ອັນນີ້ເປັນພີບໍ່ນີ້? ເປັນພີບໍ່? ເບິ່ງ ເບິ່ງ ເລີ່ມຊິມາເຄົາເຕີແຮດແທ້. ງາມເດ້ຫັ້ນເນາະ ຂອງບ່າວຄຳແສງນີ້ຂີ້ຮ້າຍດີພີ່ນ້ອງ. ເບິ່ງ ຍັງອີກ ກູ ແລ້ວອັນນີ້ຢາກເບິ່ງນົກ ຄືຫາງນົກຫາງໜູໄປນີ້ ຫາງປາຫວານ ງາມຫັ້ນແຫຼະ. ຫາງປາກໍເປັນ ປາເນາະ ປາແສງສັກຂີ້ຮ້າຍພີ່ນ້ອງເອີຍ. ສີສັນ ເບິ່ງສີສັນ. ຊິສັກນຳໃຜຊະ? ໄອ້ດີ ກໍນຳໄອ້ດີຄືກັນເດ້ຫະ ກໍສ້າງກັນດຽວກັນ. ແຕ່ລາຍເພິ່ນ ເອົາມາຄອຍນີ້ບໍ່ສັກແທ້ໆເດ້ ຄອຍເປັນເຈົ້າຫັ້ນບໍ່? ເຈົ້າຫັ້ນບໍ່? ຄອຍນີ້ບໍ່? ໂອ້ ເຂົາວ່າ ໂອ້ ຂ້ອຍຢາກສັກລາຍແຕ່ເຫິງແຫຼະ. ແຕ່ຕອນຍັງນ້ອຍຂ້ອຍບໍ່ຢາກສັກ ບໍ່ສັກແທ້ ໆ ຕອນຍັງນ້ອຍຂ້ອຍບໍ່ຢາກສັກ ແຕ່ວ່າຕອນນີ້ຂ້ອຍຢາກສັກເນາະ ເຮັດຈັ່ງໃດຊະເນາະ. ປ່ຽນໃຈ. ໂອ້ ຄືຊິເຫັນແບບງາມແຫຼະໃນແຂນຂ້ອຍ. ໂອ້ ອ້າຍ ຄົນລະລາຍ. ບໍ່ ບໍ່ໄດ້ຢາກສັກດອກ. ໃຊ່ ຂອງເຈົ້າລາຍອີ່ຫຍັງ ຂອງຂ້ອຍຕ່າງກັນກັບຂອງເຈົ້າໄດ໋. ໂອ້ຍ ຕ່າງແຕ່ອັນນີ້ຊື່ໆນີ້. ກູຄືຊິເຫັນນີ້ ແຕ່ລະມື້ນີ້ຈອບແນມນີ້. ເອີ ຂະແໜງຄອນສາຍ ງາມເລີຍ ຖືກໃຈ. ນີ້ໆ ບ່າວຄຳແສງມາພີ້ ຄົນປ່າມາ ມາເດີພີ່ນ້ອງ. ມັນງາມ ແລ້ວກໍມັກໃນຄວາມໝາຍຂອງມັນນີ້. ຄວາມໝາຍວ່າອີ່ຫຍັງຫັ້ນນະ? ເອົາແມ ເອົາແມ. ຮະ? ເຈົ້າສັກຫັ້ນ ຄວາມໝາຍມັນແປວ່າອີ່ຫຍັງ? ບໍ່ ຄວາມໝາຍມັນແປວ່າອີ່ຫຍັງ? ຄວາມໝາຍມັນ ເອົາ ເຈົ້າບໍ່ຮູ້ແລ້ວ ເອົາເບິ່ງ ເອົາຕິ ເອົາ ບອກເບິ່ງ ຄວາມໝາຍມັນແປວ່າອີ່ຫຍັງ? ອັນນີ້ຮະ ບ້ານໂດດດ່ຽວເດ້. ດຽວດາຍ ໂດດດ່ຽວ ດຽວດາຍຫັ້ນນະ. ໂອ້ຍ ຕອນນັ້ນໄປສັກທຳອິດ ເຈົ້າບໍ່ຮູ້ຄວາມໝາຍຊະບໍ? ໂອ້ ຮູ້ເບິດຫັ້ນແຫຼະ. ແມ່ນຊະບໍ? ມັນວ່າປາວານໂຕນີ້ງາມໆ ຢາກສັກໂຕນີ້ນະ. ສົງໄສໄປຫາແບບອັນນີ້ ກໍຄິດວ່າມັນງາມແລ້ວກໍສັກບໍ? ໃນໃຈມັນຢາກສັກແບບລຸງໂທນີ້ອີກບໍ? ນີ້ໆ. ຍັງຢູ່ ຍັງຊິໄປສັກກັນເພິ່ງອາກ້ອຍຊິ. ເຊົ້າໜ້າໝູ່ມຶງໄປສັກນົກແມ່ບັກຊີຢູ່. ບໍ່ ຄືຊິໄປສັກ ໄປສັກຫຍັງນົກແອ່ນ. ໄປເລີຍໝໍນະ ສັກນົກແອ່ນ ໄປເລີຍ. ນີ້ລາຍຄຳສີນະທຸກຄົນ. ນົກແອ່ນກໍບໍ່ແມ່ນນະ ນົກອີ່ຫຍັງມັນ ລາຍອີ່ຫຍັງນີ້ໄອ້ສີ ນົກຟຣີດອມບັດນີ້. ນົກແອ່ນ ນົກຟຣີດອມ ເພິ່ນສັກລາຍນົກແອ່ນ. ໂອ້ໂກ ຈະແມ່ນຂີ້ຮ້າຍອີ່ຫຼີເອີຍ. ສະສົມໃຈບໍ່ບາດນີ້ເນາະ? ໄປດຶບອອກຊະປະ ໄອ້ສີ ຂ້ອຍຊິໃຫ້ເງິນໄປດຶບໄປ. ມາຕິລະ. ໂອ້ຍ ໄອ້ສີ ຄລິບຂ້ອຍມັນຮອດ 15 ນາທີ ສຳພາດເຈົ້າແດ່ຕິ. ເດ້ ຖາມບັກເສືອເປັນໄດ ເສືອເປັນໄດ. ຄົນຈ່ອຍກໍຈ່ອຍແຫຼະ ຈ່ອຍດີເນາະ ຖືກລົມກໍປິວ. ຄິດຮອດອີ່ໜ້ອຍຢູ່ບໍ່ໄອ້ສີ? ຮອດ. ຄິດຮອດຊ່ຳໃດ? ທຸກຕອນ. ຄິດຮອດທຸກຕອນ. ໂຢ. ເອົາໄປ ນີ້ເອົາມານີ້ນີ້ ເຄື່ອງນີ້ມັນບໍ່ເຕັມ. ໃສ່ເຕັມໆລູກ. ປືນເບິດ ນີ້ ກວດໃຫ້ແດ່ຕິ. ຕີບ ຕີບ ອີຕີບມັນອີຫຍັງ ເຮັດຫຍັງຢູ່ຫັ້ນ? ມັນຊິພໍບໍ່? ເດ້ ອີຕີບມັນນອນຈະໂລຢູ່ຫັ້ນຜູ້ດຽວມັນ. ອີຕີບເດ້ຫະ. ໄດ້ ກະອີຕີບ. ໃຫຍ່ມາກກ່ອນບໍ່? ກະອີຕີບ. ມາແຕ່ ເຮີ້ຍ ໄປນີ້ປະ ໄປອັນນັ້ນ ໄປໃສວະ? ຢູທູບເບີນ້ອຍ ບໍ່ມີຫຍັງ ຂີ້ຕົວະ. ຈະເອ. ຕິດ ຕິດ ຕິດລູກ. ມາຫາເອົາອັນນີ້ໄປປູກອີກກ່ອນພີ່ນ້ອງ. ຕາກ້ອງເກືອບປາກແຕກ. ເອົາຫົວຊິງໄຄໄປປູກອີກກ່ອນ ຈັກສີ່ຫ້າກໍ. ຫ້າມເອົາຫຼາຍ ດຽວມັນຊິຫ່ຽວຄືເກົ່າ. ມື້ນັ້ນເຮົາປູກຕາຍເບິດຫຼາຍໂຕເຕີບ. ໂອ້ ມັນຊິອອກມາເບິດຍອດເດ້ບັດນີ້. ໂອ້ ຕົວນີ້ເອົາອອກງ່າຍເນາະ. ໂທລະສັບອອກ ສັບອັນນີ້ມັນອອກຫຼາຍໆເສັ້ນ FC ບອກ. ເຈົ້າກໍຊິເອົາອາຫານມັນໄປປູກຫວາ? ເອົາໃບມັນຫາບໍ່? ບໍ່ ເອົາກາບມັນ. ເອົາຮາກມັນນີ້ຫວາ? ຝົນມັນຕົກແຫຼະພີ່ນ້ອງ ມັນໜ້າຈະຕິດຢູ່ຕົວນີ້. ແຕ່ກີ້ວ່າຊັ້ນແຫຼະໂຫດ ໄປ ແຕ່ກີ້ວ່າຊັ້ນແຫຼະໂຫດ ບ່າວວ່າຄຳສູງມາ. ຢູ່ຄື ປູກຄືເກົ່າ. ຮະ? ປິດ ປິດ ປິດ. ປີນຫາເລີຍ. ຂຸດເລິກໆກ່ອນພີ່ນ້ອງ ມື້ໜ້າຂຸດບໍ່ເລິກປານໃດ ມັນກະໄດ້ບໍ່ຕິດ. ຄິດວ່າມັນປູກງ່າຍໆຫັ້ນນະ ປັກຈັ່ງໃດກໍຊິຕິດ ຄິດວ່າ ສຸດທ້າຍວ່າບໍ່ຕິດເນາະ. ມັນອັນນັ້ນ ບ່າວສຸກປູກມັກງ່າຍໂພດມື້ນະ ຂຸດແບບມາດອກຕອກແຕກໄປເດີ້ຫັ້ນນະ. ຂຸດແບບງ່າຍໆ ເດັ່ນກັນຫຍອກກັນນີ້ແຫຼະ. ເຮັດ ຂຸດເລິກໆ ພີ່ນ້ອງ ບັດນີ້ ບັດນີ້ເຮັດແລ້ວກໍນຶກວ່າມັນຊິເກີດເດ້ບັດນີ້. ບັດນີ້ຄືຊິຕິດຢູ່ ເພາະວ່າມັນຊຸ່ມເດ້ ເດ້ ຊຸ່ມນີ້ກໍຕິດຢູ່ນີ້ ແລ້ວມັນກໍເກີດ. ຈະຊິຂຸດມັນອອກຢູ່ບໍ່? ຮະ? ຂຸດມັນອອກບໍ່? ເຮັດຫຍັງ? ຫົວຊິງໄຄ. ບໍ່. ຕົວມັນຕິດຫາ ຈະຊິບໍ່ຂຸດບໍ່? ຕົວມັນຕິດກໍປະໄວ້ ປູກເບື້ອງນີ້ນຳ. ແລ້ວບ້ານເຮັດຫຍັງຫັ້ນນະ? ຫຶ? ທຳອະໄລ? ຈະຕັ້ງຊື່ໃຫ້ມັນວ່າຈັ່ງໃດ? ຮະ? ຈະຕັ້ງຊື່ໃຫ້ມັນວ່າຈັ່ງໃດ? ສາຍປ່ານ. ຂ້ອຍໄດ້ຍິນເຈົ້າເອີ້ນວ່າ ອີອີ ສະເຕີດຫັ້ນບໍ່? ເອີ. ຊື່ຫຍອກ ຊື່ຫຼິ້ນ ນ້ອງເຕີດ ນ້ອງເຕີດ ຊື່ໜ້າຮັກ ໜ້າຮັກ. ຖົມເພີ່ມພີ່ນ້ອງ ຖົມໄປຈັ່ງຊີ້ເນາະ ປູກທີລະໜ້ອຍ ທີລະໜ້ອຍ ດຽວມັນກໍອັນນັ້ນຫຼາຍເອງມັນ ເພາະວ່າປູກຕອນນັ້ນມັນບໍ່ຕິດເດ້. ນີ້ເດ້ ຊຸມນີ້ຕິດເບິດ. ອັນນີ້ສາວຕີເພິ່ນປູກເນາະ ຕົວນີ້ ເພິ່ນຂຸດເລິກແດ່ ແລ້ວກະບ່ອນນີ້ມັນຮົ່ມແດ່ພີ່ນ້ອງ ຝົນ ຫົດນ້ຳໄປແລ້ວມັນກໍອັນນັ້ນ ຫົດນ້ຳໄປແລ້ວມັນຢູ່. ໂອ້ ປວດຕີນໄປບາດແຂນກໍ ຊຸດໜ້ອຍດຽວກໍບາດເນາະ. ຕົວນີ້ຕິດຢູ່ໄດ໋ນີ້ເນາະ. ປາເຂົາອັນແໜງໆ ນ້ອຍໆ. FC ເພິ່ນຊິອອກມາຕອນແລງໆ ພີ່ນ້ອງ ຕອນຄ່ຳໆ. ຂ້ອຍເມືອພຸ້ນບໍ່? ເຈົ້າໜ້າຈະເມືອກ່ອນນະມັ້ງ. ຕົວນີ້ຕັດສັ້ນກວ່າກັນເດີພີ່ນ້ອງ. ໄອ້ໄຊດິງດິງ ຂໍໂທດ ອັນຕະໄຊ ຂ້ອຍດຶກໃບອີປານຕອນທີແລກ ຂ້ອຍກໍເລີຍປັດມືອອກ. ທີ່ມັນປູກໄວ້ ສະຫຼັບໄປສະຫຼັບມາເອົາບໍ່? ເດ້ ມັນຕົວມັນບໍ່ເປັນເດ້. ຫຍ້າແຝກມື້ອື່ນເດີພີ່ນ້ອງ ຮອດເດີ. ອາດຈະໄດ້ປູກມື້ອື່ນ ສັ່ງມານານຮອດຫຼາຍ. ຕັ້ງແຕ່ມື້ປູກຫົວສິງໄຄເດີ ຜູ້ ແມ່ນ ຫຍ້າແຝກນີ້ມັນຊິບໍ່ອັນນີ້ບໍ່ພີ່ນ້ອງ ຄອມເມັນບອກບ່າວສຸກແດ່. ຄັນເຮົາປູກນີ້ມັນຊິບໍ່ລາມໄປຫຼາຍບໍ່? ມັນຊິບໍ່ເຮັດໃຫ້ດິນອັນນີ້ແຂງໂພດບໍ່ເດ້ເນາະພີ່ນ້ອງເນາະ. ບ່າວສຸກກະຄິດຈັ່ງໜຶ່ງກະຢ້ານແບບວ່າມັນລາມໄປໄຮ່ນາຈັ່ງຊີ້ນະ ແລ້ວກະຢ້ານແບບວ່າຄັນນາມີໜູ ໜູມັນຊິມາເຈາະຄັນນາຈັ່ງຊີ້ນະ ມັນຊິເປັນຢູ່ບໍ່ເນາະພີ່ນ້ອງ? ບ່າວສຸກຄິດວ່າໜູໜ້າຈະຫຼາຍ. ຕົວນີ້ຕິດຢູ່ບໍ່ນີ້? ປຸກສັບເລີຍເນາະ ເປັນຕາຕິດເນາະ ຕິດເລິກໆ. ດິນມັນເລີ່ມແຈບແລ້ວ. ຂະໜາດມັນຖົງກ່ອນເນາະ. ບໍ່ແນ່ວ່າດິນມັນເຊາະລົງມາເນາະ ຄິງເນາະ. ດິນມັນເຊາະລົງມາຈົນອັນນັ້ນ ເຕັມເບິດໄຮ່ນາ ເພາະວ່າຝົນມັນຕົກ. ໄປໃສພະ? ມື້ເຊົ້ານີ້ນັ່ງຖ້າກິນໝາກທຸລຽນ ນັ່ງບັກເຫິງໆໜຶ່ງ ຈົນຊິລຸກບໍ່ຂຶ້ນແຫຼະ. ເບື້ອງມັນບໍ່ຕິດເລີຍ. ແລ້ວລະພີ່ນ້ອງ ຮອບກ່ອນປູກມົ້ວໄປເລີຍ ຄິດວ່າມັນຊິຕິດງ່າຍປານນັ້ນ. ຮອບນີ້ມາປູກໃໝ່ ເຮັດຂຸມດີໆ ພີ່ນ້ອງ ຝັງດີໆ ແລ້ວກໍໜ້າຈະຕິດງ່າຍຢູ່ຮອບນີ້ ເພາະວ່າຝົນມັນເລີ່ມຕົກແລ້ວເດ້. ຮອບກ່ອນນັ້ນນ້ຳເຊາະໄປເບິດພີ່ນ້ອງ ຝັ່ງນີ້. ຮອບນີ້ບ່າວສຸກຝັງດີໆ ເຮັດເປັນຂຸມ ຂຸມໃຫຍ່ເຕີບເນາະ ເພາະວ່າໃຫ້ນ້ຳມັນຂັງ ປະມານນີ້ພີ່ນ້ອງ. ແລ້ວກໍຕັດສັ້ນໆ ໂອ້ ຮອບກ່ອນເຫັນບໍ່ ນ້ຳມັນເຊາະໄປເບິດໂຕເກົ່າ ຕາຍເບິດ. ບ່າວສຸກປູກຮອດແຕ່ຫັ້ນເນາະ ດຽວມື້ໜ້າຈັ່ງຊິປູກໄປພຸ້ນອີກ. ຖ້າເອົາຫຍ້າແຝກຊະ ຫຍ້າແຝກມື້ອື່ນມື້ຮືຮອດ. ສ່ວນຝັ່ງນີ້ທີ່ນ້ຳບໍ່ເຊາະມັນກະຕິດເນາະພີ່ນ້ອງ ນີ້ ແບບນີ້ຕິດເບິດໄດ໋ນີ້ ເຫັນບໍ່? ແລ້ວມັນກໍປົ່ງຍອດຂຶ້ນມາ ຕິດ ຕົວນີ້ຕິດແລ້ວ. ຄັນນ້ຳບໍ່ເຊາະ ອັນໄປຊຸມເກົ່າກໍໜ້າຈະຕິດຢູ່ດອກພີ່ນ້ອງ. ອັນນີ້ນ້ຳເຊາະມາ. ໄປ ເຈີກັນໃໝ່ຄລິບໜ້າເດີພີ່ນ້ອງ. ດຽວຖ້າພີ່ລາວມາເນາະ ສ່ວນເພື່ອນໆກໍມາມື້ນີ້.